ສວນພໍ່ນີ້ ໜຶ່ງລະແມ່ນປູກສາລີຫວານ ເຈົ້າ ສອງມາລະໝາກເຂືອ ສາມມາໝາກເຜັດ ສີ່ມາໝາກໄມ້ ໝາກມ່ວງ ໝາກສີດາ ໝາກລຳໄຍ ແລ້ວກະພືດອັນໝາກໄມ້ອື່ນໆ ດາມເລັກດາມນ້ອຍ. ເລື່ອງການລ້ຽງເດ ມີຫຍັງແດ່? ລ້ຽງນະ ໜຶ່ງລະລ້ຽງປາ ສອງມາລະໄກ່ ໜຶ່ງລະໄດ້ເງິນມາຈາກອັນສາລີ ສາລີ ແລ້ວກະປາ ແລ້ວກະໄກ່ ແລ້ວກະພືດອື່ນໆ. ການປູກເຮັດສວນປະສົມປະສານນີ້ ມັນດີກວ່າເຮັດຢ່າງດຽວແນວໃດ? ດີກວ່າແຫຼະ ເພາະວ່າເຮົາມີຫຼາຍແນວຂາຍ ມັນຫຼຸບໂຕນີ້ ມັນກໍໄດ້ໂຕນັ້ນຫັ້ນນະ. ຖ້າວ່າເຮົາເຮັດຢ່າງດຽວແລ້ວມັນຫຼຸບ ແລ້ວຖືວ່າໝົດເລີຍ. ດີເນາະ. ລາຍຮັບຕໍ່ປີນີ້ ປີໜຶ່ງກໍປະມານຫັ້ນ ອັນຊື້ກິນຊື້ໝົດນັ້ນບໍ່ໄຫຼນີ້ ໄດ້ລວມກໍຊິຫຼາຍເຕີບ 30-40 ລ້ານນີ້ເນາະ. ອໍ ດິນເຮົາມີເທົ່າໃດ? ດິນໂຕນີ້ນີ້ລະປະມານເຮັກຕາປາຍ ໂຕນີ້ນີ້ລວມທັງໝົດນີ້ ເຂົາຊື້ນຳເຂົາໃນໄລຍະ 15 ລ້ານ. ເຮັດແນວນີ້ ໜຶ່ງລະເຮົາມັນບໍ່ມີແນວຄິດແນວຂັນ ບໍ່ໄດ້ຄຶດນັ້ນຄຶດນີ້ວ່າແມ່ນ ໂອ້ ຊິເຮັດແນວນັ້ນແນວນີ້ຫັ້ນນະ ໄດ້ອີ່ດີ ເຮົາບໍ່ຄຶດ ເຮົາຄຶດແຕ່ວ່າແມ່ນໃສ່ໂຕດຽວນີ້ ນອນກໍຫຼັບ ນອນຫຼັບ ກິນເຂົ້າແຊບຢູ່ບໍ່? ກິນເຂົ້າແຊບ. ເຮົາກໍບໍ່ມີຜູ້ມາຖາມໜີ້ ເຈົ້າ ແລ້ວເຮົາກໍບໍ່ໄປຫາເພິ່ນ. ຊີວິດມີຄວາມສຸກບໍ່ ເຮັດແນວນີ້ ພໍໃຈບໍ່? ເລື່ອງນີ້ເຮັດແນວນີ້ແຕ່ທຸກແທ້ ແຕ່ສະໜຸກໃນໃຈ ສະໜຸກເຮົາບໍ່ໄດ້ໄປຫາເພິ່ນດອກ. ເປັນໜີ້ໃຜເນາະ? ບໍ່ເປັນໜີ້ໃຜ.